ສອຍ ພີ່ນ້ອງທັງສອຍ ຜັກກາດໂດນ ກິນກັບລາບນົກເປົ້າ ຕີບໍ່ເດົາ ຜິດກົດຈະລາຈອນ ອັນນີ້ກໍວ່າສອຍ ຈັກວ່າຊິສອຍອີ່ຫຼີ ພາກອີ່ຫຼີ ສອຍເນາະ ເອົາ ສອຍຜູ້ຊາຍຢູ່ໃສລະບັດນີ້. ສະບາຍດີ ສະຫວັດດີ FC ໄທລາວເບິດທຸກຄົນທຸກທ່ານເດີ. ສາວຜູ້ໄທຍິນດີຕ້ອນຮັບເຂົ້າສູ່ຊ່ອງແມ່ລ້ຽງດ່ຽວ Channel ເນາະ. ຫຼັງຈາກທີ່ບໍ່ໄດ້ພົບພໍ້ກັນກະດົນເຕີບເນາະພີ່ນ້ອງ, ມື້ນີ້ຊິພາ FC ມາມ່ວນມາຊື່ນເດີ ມາຟ້ອນລຳວົງລາວເນາະ. ວ່າເປັນງານຫຍັງເນາະພີ່ນ້ອງ, ເປັນງານແຕ່ງ ຫຼືວ່າງານຂ່າວດີຜູ້ໃດເນາະ ເນາະ. ເອົາ ມາຮັບຊົມຮັບຟັງນຳກັນເນາະວ່າງານຫຍັງ. ບັນຍາກາດແບບນີ້ເຊິ່ງສາວຜູ້ໄທກໍບໍ່ເຄີຍສຳຜັດຈັກເທື່ອເນາະ, ມື້ນີ້ກໍຊິພາ FC ມາສຳຜັດເບິ່ງເນາະພີ່ນ້ອງ. ເຊິ່ງວ່າຄລິບນີ້ເນາະ ສາວຜູ້ໄທໄດ້ອັບໂຫຼດລົງໄປໃນ YouTube ເນາະ, ແຕ່ວ່າຕິດລິຂະສິດ ບໍ່ສາມາດສ້າງລາຍໄດ້ໄດ້ເນາະ, ສາວຜູ້ໄທກໍເລີຍມາປິດສຽງໄວ້ ມາພາກສຽງໃສ່ເນາະພີ່ນ້ອງ. ຄືແບບມີເພງທີ່ຕິດລິຂະສິດຫັ້ນນາເນາະ, ກະຂອບຄຸນ FC ຝັ່ງໄທ ຝັ່ງລາວເນາະ ທີ່ຄອຍໃຫ້ກຳລັງໃຈນ້ອງເດີຈ້າ. ແລ້ວກະຝາກ FC ທີ່ຍັງບໍ່ໄດ້ຕິດຕາມ ກໍຝາກກົດໄລ ກົດແຊ ກົດຕິດຕາມເປັນກຳລັງໃຈໃຫ້ສາວຜູ້ໄທແມ່ລ້ຽງດ່ຽວແດ່ເດີຄ່ະ. ຍັງຄິດຮອດຄິດເຖິງ FC ຄືເກົ່າຄືເດີມເດີ, ແຕ່ວ່າຊ່ວງນີ້ສາວຜູ້ໄທບໍ່ຄ່ອຍມີເວລາລົງຄລິບເນາະ, ກະແບບຜູ້ດຽວເນາະ ເຮັດວຽກໄຮ່ການນາ ວຽກເຮືອນ ລູກກໍບໍ່ຄ່ອຍສະບາຍແດ່ເນາະ. ກະຂອບຄຸນມາກໆເດີຄ່ະ. ສາວຜູ້ໄທກໍຊິໃຫ້ຮັບຟັງຮັບຊົມການຟ້ອນການລຳແບບວ່າບາງຕອນເນາະ, ຮັບຊົມຮັບຟັງບາງຕອນບາງຈັງຫວະເນາະພີ່ນ້ອງ, ເພາະວ່າໃຫ້ຮັບຊົມຮັບຟັງສຽງຈົນເບິດກໍຕິດລິຂະສິດພີ່ນ້ອງເອີຍ. ລຳວົງລາວພີ່ນ້ອງ. ຍົກແກ້ວໃສ່ນຳເດີ. ໄປລະວະ. ບໍ່ຫ່ຽວ ດຽວເຫັນກໍຈະໜີໄປ ໂອ້ ນ້ອງຫົວໃຈສະທ້ານ ເມື່ອເຫັນໜ້າຕາ ຂໍຖາມແດ່ເດີ ຖ້າແມ່ນອ້າຍພາເມຍມາ ຂໍເປັນເມຍລາວ ອ້າຍນັ້ນຊິ ມາແຕ່ສະຫວັນນະເຂດ ລອແລ້ວເນາະສະເໜ່ ຫາກອ້າຍຍິນດີ ເນາະ ອ້າຍຄົງບໍ່ໃຈດຳ ຍາມເວົ້າຍາມປາກ ບໍ່ຫຍຸ້ງບໍ່ຍາກ ວ່າສຸດຖ້ວຍ ມ່ວນໆເນາະ ນ້ອງຢາກເມືອນຳ ໄປເປັນເມຍຜູ້ລາອ້າຍເດ້. ທ່ຽວໆເດີ. ມ່ວນໆ ມ່ວນເດີ ກິນເຂົ້າປຸ້ນເຂົ້າປາ ເຈ້ອົບເຮັດແລ້ວ ມ່ວນໆ ພີ່ນ້ອງ ລຳວົງແບບລາວໆເນາະ ຍ່າງໃຫ້ເຮົາ ມັນໃກ້ໆກັນເນາະ ມາແຕ່ສະຫວັນນະເຂດ ເພິ່ນມາສີດຢາເນາະ ມາສີດຢາໃຫ້ແມ່ສາວຜູ້ໄທ ແລ້ວກະຍາດພີ່ນ້ອງທີ່ຢາກມາສີດຢາ ອັນນີ້ແມ່ນແພດເນາະ. ເກືອບແມ່ນມັນຍົກເຕັນ ເມື່ອເລືອກຄົນເຫັນ ເຂົານັ້ນເອົາຂອງມາເພິ່ນ ອັນຄົນຂ້າງໃນຫົວໃຈ. ະເປັນງານທີ່ແບບມ່ວນກັນທຶກນຶກນອງເລີຍພີ່ນ້ອງເນາະ ຍາດກັນຮ້ອງເພງແລ້ວບັດນີ້ພີ່ນ້ອງ. ຕອນເບຍບໍ່ເຂົ້າປາກ ໃຜກະບໍ່ຢາກຮ້ອງເພງ ຢ້ານໄມ ບັດນີ້ເບຍເຂົ້າປາກໄປເຄິ່ງລາງ ພາກັນຍາດກັນເນາະພີ່ນ້ອງ ໄມກະໄດ້. ຄືນີ້ເສື້ອສີນ້ຳເງິນເນາະ ກັບເສື້ອສີບົວນີ້ຄືພີ່ນ້ອງຂອງພີ່ແຕນເນາະ ພີ່ແຕນທີ່ສາວຜູ້ໄທໄດ້ຖ່າຍຮູບ ເພິ່ນເປັນຄົນພິການຫັ້ນນະ ເພິ່ນມາແຕ່ສະຫວັນເນາະ ເພິ່ນເປັນແພດ ແລ້ວກະມາສີດຢາໃຫ້ແມ່ສາວຜູ້ໄທ ແລ້ວກະຍາດພີ່ນ້ອງທີ່ຢາກມາສີດຢາເນາະ ເພິ່ນມາສີດຢາ ແລ້ວເພິ່ນກະຄືເພິ່ນໄດ້ຊື້ອີເລັກໂທນິກເນາະ ເພິ່ນກະໄດ້ຊື້ຕູ້ລຳໂພງນ້ອຍໆສອງໜ່ວຍເນາະ ແລ້ວເພິ່ນກະຊື້ມາຈາກຝັ່ງໄທ ເພິ່ນຢາກເອົາມາລອງເບິ່ງ ມາພາພີ່ພານ້ອງມ່ວນ ເພິ່ນມັກມ່ວນແດ່ພີ່ນ້ອງ. ມື້ນີ້ກະມີແມ່ນງານເພິ່ນເນາະ ແບບງານສັງສັນ ຍາດພີ່ນ້ອງມາຢ້ຽມມາຢາມ ແລ້ວກະເພິ່ນມາລອງຕູ້ໃໝ່ ເພິ່ນຊື້ມາແຕ່ຝັ່ງໄທພຸ້ນເດ້ ເພິ່ນຊິຊື້ອອກງານເນາະ ນັກຮ້ອງສຽງດີ ເພິ່ນກະມາຈາກສະຫວັນນະເຂດເລີຍເນາະນີ້ ຜູ້ຮ້ອງເພງນີ້ເນາະ ມາຈາກສະຫວັນນະເຂດເລີຍນີ້ເອີຍ ຄົນສວຍຄົນງາມເພິ່ນ ເພິ່ນວ່າມາຮັບງານເນາະ ຈັກໜ້ອຍນີ້ງານດອງ ງານແບບສັງສັນຕ່າງໆເນາະ ປີໃໝ່ແດ່ ເພິ່ນວ່າ ໂອ້ ສຽງດີ ສຽງມ່ວນຫຼາຍພີ່ນ້ອງ ນັກຮ້ອງກະສຽງດີ ຕູ້ກະສຽງດັງຟັງຊັດ ສຽງທຸ້ມ ສຽງມ່ວນເນາະ ເພິ່ນວ່າຊື້ມາຈາກໄທ ທັງຄີບອດແດ່ ເພິ່ນວ່າມາລອງເບິ່ງ ມາອອກງານເພິ່ນວ່າ. ສຳລັບຄລິບນີ້ ສາວຜູ້ໄທກໍຂໍຈົບໄວ້ພຽງເທົ່ານີ້ເດີ. ມື້ນີ້ກໍມ່ວນຫຼາຍເນາະ ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມ ແລ້ວກໍຂອບຄຸນທີ່ໃຫ້ກຳລັງໃຈຕະຫຼອດມາຄ່ະ.